ຄືບັນຫາໂຕນີ້. ເງິນນີ້ທີ່ຫາມາໄດ້ນີ້ ຖ້າເຮົາມາແບ່ງສັດສ່ວນກັນຈິງໆນີ້ ສົມມຸດເງິນເດືອນປະມານ 14,000 ເນາະ 14,000 ນີ້ກິນຢູ່ ຄ່ານ້ຳ ຄ່າໄຟ ຄ່າຫ້ອງນີ້ ຄ່າຫ້ອງ ຖ້າຫ້ອງປະມານ 3,000 ກິນຢູ່ກໍ 3,000 ຄ່າໃຊ້ຈ່າຍຈຳເປັນອີກ 3,000 ຕໍ່ສອງຄົນເດີ ອັນນີ້ບໍ່ແມ່ນໜຶ່ງຄົນເດີ 3,000 ກໍຕົກຢູ່ 9,000 ມື້ໜຶ່ງ ເດືອນໜຶ່ງເຮົາໝົດຢູ່ລະ 10,000 ນີ້ຄືຫຼັກໆນະ 10,000 ແຕ່ຖ້າເຮົາໄປກິນ ຄືຂ້ອຍວ່າ ກິນເພີ່ມອີກ ກິນຂະໜົມ ກິນເຫຼົ້າ ກິນເບຍ ກິນນ້ຳສົ້ມນ້ຳຫວານຫຼາຍເກີນໄປນະ ມັນກະເພີ່ມເຂົ້າມາອີກ ຄົນລະ 3,000 ກໍໂປະເຂົ້າໄປ. ແຕ່ຖ້າເຮົາກິນແບບພໍດີ ສອງສາມມື້ກິນຄັ້ງໜຶ່ງແບບນີ້ນະ ໄດ້ຢູ່ສ່ຳນີ້ ແຕ່ກິນທຸກມື້ ທຸກມື້ ທຸກມື້ ສ່ວນຫຼາຍນີ້ກິນທຸກມື້ ສ່ວນຫຼາຍກິນທຸກມື້ ເຮັດໃຫ້ເຮົາແບບເງິນໝົດໂດຍບໍ່ຮູ້ໂຕ ກິນທຸກມື້. ຜູ້ຍິງບາງຄົນນີ້ແຮງມັກກິນ ກິນທຸກມື້ເລີຍ ເດີນໃກ້ຈະເຂົ້າງານ ແວະຊື້ຂອງກິນໃນຮ້ານກ່ອນ ຊື້ແລ້ວຄ່ອຍໄປເຮັດງານ ເລີກງານມາກິນອີກນີ້ ກິນອີກ ກັບເມືອບ້ານກິນເຂົ້າອີກ ແບບນີ້ນະ ມັນກໍເລີຍວ່າໝົດ. ແລ້ວການປະຢັດໃນສິ່ງທີ່ເປັນປະໂຫຍດນີ້ ຄືການປະຢັດແບບເລື່ອງຄວາມສວຍຄວາມງາມ ອັນນີ້ ເລື່ອງການແຕ່ງຕົວ ອັນນີ້ ຕາມເທຣນ ໂຕໃດດັງໆ ແລ້ວເຮັດໄປຕາມເຂົາ ມັນບໍ່ໄຫວດອກ. ເລື່ອງມືຖືນີ້ຄືກັນ ມືຖືລາຄາແພງໆນີ້ ອອກໃໝ່ເລີຍ ຊື້ໄລ່ໄປຕາມເຂົານີ້ ອັນນີ້ໄດ້ຢູ່ ເຮົາຊື້ຄັ້ງໜຶ່ງນະ ແຕ່ວ່າຖ້າໄປຊື້ທຸກປີ ທຸກປີ ປ່ຽນໜ່ວຍທຸກປີ ທຸກປີ ນັ້ນກໍບໍ່ລອດໄດ໋ນີ້. ເພາະວ່າຄົນທີ່ເຂົາດັງໆ ຄືເຂົາຊື້ມືຖືມາ ເຂົາຊື້ມາຫາເງິນ ແຕ່ເຮົາຊື້ມາຫຼິ້ນ ຊື້ມາໃຊ້ ມັນບໍ່ໄດ້ຫາເງິນໃຫ້ເຮົາເລີຍ ມີແຕ່ກິນເງິນນຳເຮົາ ມີແຕ່ເຕີມເຂົ້າໄປ ແຕ່ເຂົານະ ຊື້ມາເຂົາກໍໄດ້ເງິນ ມືຖືສະເປັກສູງໆ ອີ່ຫຍັງ ກໍຍິ່ງເຮັດໃຫ້ເຂົາແບບຫາເງິນໄດ້ງ່າຍຂຶ້ນ. ແລ້ວໂຕທີ່